ສາມບໍ່ຊະ? ບໍ່ແມ່ນສີ່ບໍ່? ນ້ອງຕ້ອງມີເພິ່ນຄາລອກຢາງວົງເພິ່ນວ່າ ຕິດວຽກ. ໂອ້ ຍັງບໍ່ແລ້ວຢູ່. ລະກັນ ລະກັນກະເຕົາ ກະເຕົາ ເອົາກະເຕົາ. ປີ້ນກ່ອນລູກ ປີ້ນກ່ອນ. ປີ້ນ ປີ້ນຫຍັງບໍ່ໄດ້ແບບນີ້. ໂອ້ຍ ໂອ້ ບໍ່ໄດ້ດອກແບບນີ້. ແມ່ກະດຳເນາະ ມັນໃຫຍ່. ລະວ່າຊິເຮັດ ໂອ້ຍ ນ້ອງເພິ່ນນຳບັດນີ້ພີ່ນ້ອງ. ເອົາເບິ່ງ ມາຈັບພີ້ກ່ອນ ເພາະວ່າຖ່າຍຮູບເດ້. ຈັບ ໂອ້ ລະຈັບອັນນັ້ນລຽງລູກ. ຈັບຕົວນັ້ນເຈົ້າ. ໂອ້ ເອົາບຸນນຳກັນ ເອົາບຸນນຳກັນ. ຢ່າບັງໜ້າລູກ. ໂອ້ ໄມ້ກະດາມ ເອົາໄມ້ກະດາມດຽວ. ກະດາມລະອັນນັ້ນລະ. ໄປຫັ້ນແຫຼະ ໄປ. ບ້ານເຮົາຊິຮ້ອງໄມ້ກະດາມ. ມາເຈົ້າເອີ້ນຫຍັງ? ຮ້ອງໄມ້ກະດາມຄືກັນ. ຮະ? ແມ່ໄມ້. ລະໄມ້. ລະໄມ້. ແບບນີ້ມັນຊິຫັກ. ໄວ້ພຸ້ນລູກ ໄວ້ພຸ້ນ. ຕັ້ງໄວ້ໂລດເລີຍ. ໂອເຄ. ເບິດຍັງ? ເບິດແລ້ວລຸງເອີຍ. ເອົາໃສ່ກັນໂລດເລີຍແຫຼະ. ກະ ບໍ່ລະ. ເອົາ ພີ່ນ້ອງເນາະ. ໂອ້ໂທ້ ສະບາຍດີ. ສາມບໍ່ຊະ? ບໍ່ແມ່ນສີ່ບໍ່? ນ້ອງຕ້ອງມີເພິ່ນຄາລອກຢາງວົງເພິ່ນວ່າ. ຕິດວຽກ. ໂອ້ ຍັງບໍ່ແລ້ວຢູ່. ແມ່ນ ເພິ່ນວ່າເພິ່ນຊິມາເອົາຢາງວົງອື່ນ ເພິ່ນເລີຍເລັ່ງວຽກກ່ອນ. ໄປເພິ່ນວ່າ. ໄປ ມັດມືບັດນີ້. ແລ້ວເຂົ້າໄປນັ່ງຢູ່ໃນ. ໂດຍ. ມາລູກ ມາ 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 ມາ. ແລ້ວເຂົ້າໄປນັ່ງພັກນັ່ງເຊົາກ່ອນເນາະ. ໜ້າຜູ້ບ່າວນີ້. ເຈັບຄໍບໍ່? ເຈັບຄໍບໍ່? ເຈັບຄໍ ເຈັບຄໍເປັນຫຍັງ? ເວັດນຳຂາຂວາງຢູ່ເດີເນາະ. ໂອ້ ຂ້ອຍຍັງບໍ່ ເຈົ້າຍັງບໍ່ເຂັດຢູ່ບໍ່? ຍັງບໍ່ເຂັດຢູ່. ກິນບໍ່ໄດ້ຄາມນີ້. ຟ້າສະໜັ່ນ. ສຽງຟ້າສະໜັ່ນ. ແນ່ເຮີ້ຍ ບາດນີ້ມາຖິ່ນເຮົານັ່ງງຽບງຽບຢູ່ບາດນີ້. ແນ່ ຖິ່ນໄປຖິ່ນມັນຕົວນີ້ເນາະ. ມາຖິ່ນຊຸມຂ້ອຍກໍບໍ່ວ່າບໍ່ເວົ້ານີ້ເນາະ. ເອີຍເນາະ. ເປັນອະໄລຕື່ນເຕັ້ນບໍ່? ໄປໃສ? ຮະ? ນ້ອງເພິ່ນຊື້ນ້ຳ. ເຂົ້າຍັງບໍ່ໄດ້ສຸກຊັ້ນນະເນາະ. ເປັນອາຍແລ້ວ. ໂອ້ ເປັນອາຍແລ້ວບໍ່? ເປັນອາຍແລ້ວບໍ່ຍາວ? ເປັນອາຍ. ເປັນອາຍເນາະ ເຂົ້າຍາວນ້ຳປານໃດເນາະ. ໂອ້ຍ ໄດ້ມີແຕ່ຕົ້ມໄຂ່ ຕົ້ມໄຂ່ເນາະ. ຕົ້ມໄຂ່ ຕົ້ມໄຂ່ໄອ້ໂອ້ມເນາະ ເອົາອັນສຽງອອກມາເມື່ອວານນີ້. ໂດຍ ເປັນໂຕໄດ້ແຕະ. ຕົ້ມໄຂ່ກິນ ໄຂ່ ຊິຕົ້ມໄຂ່ໃຫ້ກິນ. ອັນນີ້ເອົາ ຖາມເຫດຜົນກ່ອນພີ່ນ້ອງເອີຍເນາະ. ໂດຍ ທັກທາຍກັບສະບາຍດີພີ່ນ້ອງເບິດສູ່ທຸກຄົນກ່ອນ. ຖາມເຫດຜົນທາງບ່າວບຸນເອົາທາງນ້ອງເພິ່ນມາກ່ອນ. ໂດຍ ຕົ້ນປາຍສາເຫດແບບໃດ? ກໍຄືມານີ້ແຫຼະ ແຫ່ຕົ້ນເຂົ້າວັດນີ້ແຫຼະ. ອໍ ໃຫ້ນ້ອງເພິ່ນມາຮ່ວມທຳບຸນນຳກັນເນາະ ເພາະວ່າໄດ້ໄວ້ ເວົ້າໄວ້ແຕ່ກ່ອນເດ້. ອໍ ນ້ອງເພິ່ນຢາກໄປກໍເລີຍພາມາ. ມາແຫ່ຕົ້ນແຫ່ຫຍັງ ມາເຂົ້າວັດເຂົ້າວາ ຫຼືວ່າມາເປີດຫູເປີດຕາກໍວ່າແມ່ນ. ໂອ້ ໂອ້ ປີທີ່ແລ້ວນີ້ແມ່ນທາງນ້ອງໄຊກັບນ້ອງນ້ຳເນາະ. ແມ່ນໆ ຈຳໄດ້ຢູ່. ແມ່ນ ນ້ອງໄຊ ແລ້ວກໍມີນ້ອງເອັດມານຳເນາະ. ນ້ອງເອັດກໍມາ ນ້ອງເອັດ ນ້ອງເອັດກໍມາ ນ້ອງເອັດກໍ ພີ່ນ້ອງ ເອົາມາ. ປີນີ້ໜ້າໃໝ່ພີ່ນ້ອງ. ປີນີ້ປ່ຽນໜ້າໃໝ່ປີນີ້. ເປັນຫຍັງ? ມື້ນີ້ເຈັບຄໍ. ໂອ້ ມື້ນີ້ຄິ້ວກະດິກມື້ນີ້. ຮະ? ມື້ນີ້ ນິ່ງເນາະ ບັດມາຖິ່ນເຮົາເນາະ. ເຈັບຄໍກໍຕົ້ມນ້ຳແຫຼະ ຕົ້ມນ້ຳ ສະຫງົບສະຫງຽມແລ້ວເນາະ ມາບ້ານ ບີບນ້ຳໝາກນາວກິນ. ຖືກແລ້ວ ຖືກແລ້ວເນາະ. ຖືກແລ້ວເນາະ. ຢູ່ບ້ານເຮົາ ເຮົາກໍລ່າເລີງບໍ່? ມານີ້ທີມງານບໍ່ໄດ້ຢູ່ຊື່ໄດ໋ ໜຶ້ງເຂົ້າໃຫ້ກິນໄດ້ບາດນີ້. ໃຫ້ຊ່ວຍເຂົ້າພ້ອມບາດນີ້. ຊ່ວຍເຂົ້າເປັນບໍ່ໃຈດີ? ຊ່ວຍເຂົ້າຄືໄງ່ເຂົ້ານະ. ເປັນບໍ່? ເປັນບໍ່? ບໍ່ເປັນນະນີ້. ໝໍນີ້ເປັນຢູ່ບໍ່? ນ້ອງລຽງເປັນຢູ່ ນ້ອງລຽງນະ. ມັນ ເບິ່ງດູ ທົດສອບເບິ່ງ ທົດສອບເບິ່ງດູລະ ທົດສອບເອົາດູ. ທົດສອບ ທົດສອບ. ອັນນີ້ມັນຕ້ອງສອບພີ່ນ້ອງ. ສອບ ເຫັນບໍ່ຍາວ? ລອງດູລູກ. ຮຶບ ໂອ້ ກຳລັງຂຶ້ນ ກຳລັງຂຶ້ນ ກຳລັງຂຶ້ນອາຍ. ເລື່ອງຕົ້ມໄຂ່ພີ່ນ້ອງ ຕົ້ມໄຂ່ພີ່ນ້ອງ. ຕົ້ມໄຂ່ຈ້ຳແຈ່ວເນາະ. ຕົ້ມ ກິນເນາະ ຕົ້ມໄຂ່ຈ້ຳແຈ່ວ ພີ່ນ້ອງເອີຍເນາະ. ກິນໄດ້ຢູ່ແລ້ວບໍ່ລູກ? ໄດ້ ກິນໄດ້ຢູ່ເນາະ. ຈະໃຫ້ທາງທີມງານໂອ້ລົມພູດຄຸຍກ່ອນນະເດີ. ໂດຍ ໄປແລ້ວບໍ່? ໄປແລ້ວບໍ່? ເພາະວ່າຍືດຍາວມາແຕ່ພຸ້ນແຫຼະ ພີ່ນ້ອງ 40 ນາທີແຫຼະ. ໂດຍ ປ້າໂທ້ ສະເພາະ ສະເພາະແລ້ວເນາະ ສະເພາະແລ້ວ ເພິ່ນໃຫ້ມາເອົາເສດເພິ່ນເດີຈ້າ ພີ່ນ້ອງເອີຍ. ໂອ້ຍ ໂອ້ ສະຫວັດແລ້ວບາດ. ເປັນໃດລະ ມື້ຄືນນີ້ນອນຫຼັບຢູ່ບໍ່? ຊິມາ ໄມ່ ງານ ປິດໄວ້ກໍໄດ້ລູກ ປິດໄວ້. ປິດເປັນບໍ່? ປິດໄວ້ໂລດ ນ້ຳມັນກໍເປັນ ພີ່ນ້ອງ. ໂອ້ ນ້ອງລ້ຽງລາວເປັນເບິດໄດ໋ ນ້ອງລ້ຽງ ເປັນເບິດເນາະ. ກໍເຫັນບ່ອນບໍ່ເປັນ. ເອົາ ບາງຄົນບໍ່ຮູ້ຈັກແລ້ວເນາະ ວ່າຫຍັງເນາະ. ໂດຍ ພໍດີແລ້ວມາສຽບຕົ້ນໃສ່ລຸງເຮີມ. ໂດຍ ລຸງເຮີມລາວວ່າມີຕົ້ນມີຫຍັງຊິສຽບຢູ່ ພີ່ນ້ອງເອີຍ. ທຳບຸນນຳກັນເດີ ພີ່ນ້ອງເອີຍ. ໂດຍ ປີນີ້ ບຸນປະສົງ ຖືວ່າ ມື້ຄືນນີ້ປະໄວ້ນີ້ກໍໄດ້ ດຽວຈັກໜ່ອຍລາວກໍມາ. ຕື່ນແຕ່ຈັກໂມງນີ້ນະ? 6 ໂມງ. ຫຶ? 6 ໂມງ. 6 ໂມງ. ໂອ້ 6 ໂມງ 5 ນາທີ. ສ່ຳກັນລູກ ສ່ຳກັນ. ເພາະວ່າຄືນສ່ຳກັນ. ມື້ຄືນນີ້ ຟ້າຮ້ອງ ມື້ຄືນນີ້ຟ້າຮ້ອງ ຝົນຕົກມື້ຄືນນີ້ທາງ ຝົນບໍ່ໄດ້ຕົກບໍ່ທາງເຈົ້ານະ? ບໍ່ຕົກບໍ່? ທາງບ້ານ ນອນທຳມະດາ ທາງວ່າບໍ່ໄດ້ຕົກ ມີແຕ່ຟ້າຮ້ອງ. ບໍ່ ບໍ່ນອນຫຼັບແຕ່ ບໍ່ມີຝົນຕົກ ຕາຫຶມເລີຍເດ້. ມາເຖິງທີ່ ພີ່ນ້ອງ ມາຢ້ຽມມາຢາມທາງນ້າບ່າວເນາະ. ດີລະ ດີລະເນາະ. ທາງນ້ອງເພິ່ນກໍຄັ້ງແລກອັນມາເຮືອນຫຼັງໃໝ່ ພີ່ນ້ອງເອີຍເນາະ. ໂດຍ ເພິ່ນກໍ ຕະກີ້ແຕ່ກ່ອນກໍຄືອັນໄປອັນນັ້ນຢູ່ເນາະ ອັນແຖວບ້ານດົງນີ້ມາຢູ່ລະຫວາລະ? ມາຢູ່ລະຫວາແຖວບ້ານດົງ? ມາ ກາຍໄປ ເຈົ້າໄປເຊໂປນໄປຈັກເທື່ອ? ເທື່ອໜຶ່ງ ເຈົ້າເທື່ອໜຶ່ງ ເຄີຍໄປບໍ່? ເຄີຍ ບໍ່ວ່າຈະເຄີຍໄປຮອດເຊໂນພຸ້ນ. ນ້ອງແຕ່ງຈິງນີ້ໄປຮອດສະຫວັນພຸ້ນ ເຊໂນພຸ້ນໄດ໋ເພິ່ນ. ແຕ່ວ່າສອງສາວນີ້ຄືຍັງເນາະ. ໄປແຕ່ເຊໂນ. ຮະ? ລາວໄປແຕ່ເຊຕະມົວ. ເຊໂນເຈົ້າຫຼາຍເທື່ອແລ້ວ. ເຊຕະມົວ. ເຊຕະມົວ. ອໍ ເຊຕະມົວ ກາຍພີນໄປ. ຜູ້ນີ້ເດ້ຊະ. ແມ່ນໆໆ ໄປຫຼາຍເທື່ອ. ໃຈດີເດ້ ໄປຄືກັນ. ເພາະວ່າບ້ານ ພີ່ນ້ອງເນາະ ເດັກນ້ອຍ ສະຫງົບສະຫງຽມເນາະ ບັດມາຖິ່ນໃຜຖິ່ນມັນກະ ຖິ່ນໃຜຖິ່ນລາວອີ່ຫຼີເນາະ. ເປັນແນວໃດມາຖິ່ນຊຸມນ້າບ່າວ? ຮະ? ມາຖິ່ນຊຸມນ້າບ່າວແລ້ວເປັນຫຍັງ? ບໍ່ໄດ້ເປັນຫຍັງ. ຍັງເກັ່ງໆຢູ່ເນາະ. ຍັງເກັ່ງໆຢູ່. ເປັນຫຍັງ? ແລ້ວວ່າຕຳແຈ່ວພລິກໃຫ້ກິນ ມາຫານ້າບ່າວ. ບ່າວຍາວລາວເຮັດກິນແຊບເດີ ບ່າວຍາວກໍໄດ້. ເຮັດຕຳແຈ່ວອີ່ຫຍັງໃຫ້ກິນ. ລອງຈອງເພີ່ມບໍ່ໄດ້ລາວ. ຊຸດນີ້ເປັນຊຸດໃໝ່ ບໍ່ມີບໍ່ລູກ? ບໍ່ມີ ບໍ່ມີເນາະ. ໂອ້ ເມື່ອວານນີ້ໃສ່ຊຸດໂຕນີ້ເດ້ບໍ່ ເມື່ອວານນີ້? ສອງຄົນນີ້. ເມື່ອວານນີ້ນ້ອງແຕ່ງຈິງບໍ່ໄດ້ໃສ່ເມື່ອວານນີ້ ໃສ່ແຕ່ສອງສາວນີ້ເມື່ອວານ. ຖ້າມີ ຕອນແລງ ໆ ຊຸດໃໝ່ຄືຊິຄັກຢູ່ເນາະ ໃຫ້ນ້ອງເພິ່ນໃສ່ຫັ້ນນະ. ແມ່ນ ພີ່ນ້ອງ ເຂົ້າກັນເດ້ເນາະ ພໍ່ຍາວ ເພາະວ່າເຂົ້າວັດເຂົ້າວາເນາະ ບໍ່ໄດ້ຜິດຮີດຜິດຄອງຕິລະ? ຊຸມເຈົ້າບໍ່ໄດ້ອັນເຂົ້າຄຣິດລະຫວາ? ຫຶ? ຊຸມເຈົ້າບໍ່ໄດ້ອັນເຂົ້າອັນພະເຢຊູບໍ່? ບໍ່ ບໍ່ ບໍ່ໄດ້ເຂົ້າ. ເຂົ້າໄດ້ ຊິເປັນຫຍັງ? ຄຳວ່າເຂົ້າພະເຢຊູເຂົ້າບໍ່ໄດ້ບໍ່? ນັ້ນເຂົ້າວັດເພິ່ນ ຄະແນນເພິ່ນເຂົ້າຄຣິດ ແຕ່ເພິ່ນບໍ່ໄດ້ອັນເຂົ້າວັດ ເພິ່ນຊິເຂົ້າແຕ່ໂບດອັນນັ້ນ. ໂອ້ ເອົາ ສົມມຸດມີວຽກມີງານຢູ່ຫັ້ນກໍບໍ່ໄດ້ບໍ່ອາຈານ? ບໍ່ໄດ້ເດ້ ບໍ່ໄດ້ເນາະ. ວ່າໄງ ຄົນລະສ່ວນກັນເດ້. ວ່າໄງ ກົດຂອງເພິ່ນນະເນາະ. ແມ່ນ ກົດຂອງໃຜຂອງລາວເດ້. ເອົາ ພີ່ນ້ອງເອີຍ ກະດີລະ ດີລະເນາະ ແຕ່ວ່າເສຍຢ່າງດຽວ ພີ່ນ້ອງເອີຍ ປີນີ້ເຮົາບໍ່ມີໂຮງທານຄືປີກ່ອນເນາະ. ແມ່ນ ປີກ່ອນເນາະ ໂອ້ ໂຮງທານສ່ຳຊິກິນເນາະ ວ່າຫຍັງເນາະ. ໂອ້ ແບບອັນໃຜທີ່ວ່າມາຮ່ວມໃນງານບຸນ ໂອ້ ຫຼາຍໂຮງທານ ພີ່ນ້ອງ. ປີນີ້ເອື້ອຍອາລົມດີລົງຢູ່ບໍ່ປີນີ້? ຈັກບໍ່ຮູ້ຄືກັນ ລາວກໍຄືງຽບເນາະ. ງຽບຄືກັນ. ປີກາຍນີ້ລາວກໍລົງເດ້ພີ່ນ້ອງເອີຍ ມັນຄຶກຄື້ນໄດ໋ປີກາຍນີ້ພີ່ນ້ອງເອີຍ. ແມ່ນ ອັນນີ້ຄຳວ່າແຫ່ກໍຄືຊິບໍ່ດົນສ່ຳຄືປີທີ່ແລ້ວນະ. ເພາະປີທີ່ແລ້ວນີ້ເຮົາຕ້ອງແຈກຂອງໂຮງທານເຮົາເດ້. ແຈກນ້ຳແຈກໃນພີ່ນ້ອງເອີຍ. ຖ້າເບິ່ງນຳກັນບັນຍາກາດພີ່ນ້ອງເອີຍ. ແມ່ນ ນ້ອງນ້ອຍ ຊິເປັນຈັ່ງໃດເນາະ ມາອັນນຳພີ່ນ້ອງເອີຍເນາະ. ຍັງບໍ່ໄດ້ກິນເຂົ້າເດ້ນີ້ເນາະ ຍັງຢູ່ເນາະ. ຕື່ນ ພາກັນຕື່ນ ແລ້ວກໍພາກັນອາບນ້ຳອາບໃນ ແລ້ວກໍແຕ່ງຕົວມາເລີຍເນາະ. ລອງຖ້າກິນເບິ່ງເດີ ເຂົ້າລະບ່າວໄດ້ໜຶ້ງນະ ລະບ່າວໜຶ້ງເອງເດ້. ໜຶ້ງເອງກັບມືເດ້. ໜຶ້ງເພື່ອຊຸມເຈົ້າໂດຍສະເພາະໄດ້ນະ. ແມ່ນລະ. ຕົ້ມໄຂ່ ຫຼືວ່າທອດເອົາດີອະ ຊຸມເຈົ້າມັກແບບໃດຫັ້ນລະ? ແບບໃດກໍໄດ້. ແບບໃດກໍໄດ້ເນາະ. ບໍ່ ເລື່ອງທອດນີ້ກໍຢາກເລີຍມື້ ຄິດຢາກກິນທອດ ທີ່ທອດຢູ່ມື້ນີ້ອາຈານ. ທອດເອົາບໍ່ຍາວ ລະ ມື້ໃດກໍຕົ້ມ ມື້ໃດກໍຕົ້ມຫຼາຍເທື່ອແລ້ວ ພີ່ນ້ອງເອີຍ. ມື້ຄືນນີ້ກໍຕົ້ມ ມື້ຄືນນີ້ ຕົ້ມປາເຈົ້າມື້ຄືນນີ້ເນາະ. ໂດຍ. ກັບລາບຊີ້ນເບົາຊຽງຕິ. ແມ່ນໆ ລືມ ມັນເຫຼືອບໍ່ຫຼາຍ ເຫັດແມວມັນມາສໍ້ດອກ ກໍເລີຍເອົາໃຫ້ແມວຊະມື້ຄືນ. ເອົ້າ ຂ້ອຍໄດ້ຍິນຢູ່ສຽງແມວ. ແມ່ນ ອັນເດິກໆມາ ແມວມາ. ບໍ່ຍາວລຸກຂຶ້ນມາ ມາເຂົ້າມື້ຄືນນີ້ 3 ໂມງ. ຢ້ານນ້ອງໆເພິ່ນມາ ຢ້ານບໍ່ມີເຂົ້າກິນນັ້ນແຫຼະ. ເພາະວ່າເພື່ອເຮົາຊິ ກິນເຂົ້າບໍ່ຫຼາຍປານໃດນະ ເພາະເບິ່ງແຕ່ມາ ກິນຫຼາຍຢູ່ບໍ່ ແຕ່ຈິງໆເຈົ້າ ອັນນີ້ອາຫານແຊບ ກິນຫຼາຍບໍ່? ກິນເທົ່າອີ່ມນັ້ນລະ. ອາຫານແຊບກິນຫຼາຍ. ອາຫານແຊບກິນຫຼາຍ. ອາຫານບໍ່ແຊບກິນໜ້ອຍດຽວ. ຈັ່ງວ່າເດີ. ເອົາຖ້າເບິ່ງຊະເນາະ. ແຕ່ແຊບບໍ່ແຊບກໍແຊບສ່ຳໄຂ່ໄກ່ໄດ໋ຫຼາຍເອີຍ. ພໍດີໄຂ່ບໍ່ຊຽງເພິ່ນເອົາມາມື້ຄືນນີ້ ພີ່ນ້ອງເອີຍເນາະ. ຂ້ອຍກໍຄືວ່າຮູ້ສຶກວ່າຫິວເຂົ້າແລ້ວ ບໍ່ຍາວເອີຍ. ເອົາລູກວະ ປີ້ນເຂົ້າໃຫ້ລາວບ່າວໄດ້ມະ ຄືຊິປີ້ນນັ້ນລະເບິ່ງ. ລອງເບິ່ງດູ ຄົນໃດຊິສາມາດ. ອັນນັ້ນນະລູກ ໄມ້ເຈົ້າລະ ເອົາໄວ້ຄໍເຈົ້າລະ. ເຕັງຈິງບໍ່ຊິລອງ? ອ້າວ ເຕັງຈິງບໍ່ກ້າປະ. ເຕັງຈິງບໍ່ກ້າ ລຽງມາ ຈັດໄປ. ຈັດໄປລຽງ. ສະແດງຄວາມກ້າໃຫ້ນ້ອງໆເບິ່ງ ໃຫ້ໝູ່ເບິ່ງດູ. ກໍໄມ້ກະລ່າມເຮົາບໍ່? ຕ້ອງໃສ່ໄມ້ກະລ່າມເດ້. ເຈົ້າເຄີຍໜຶ້ງເຂົ້າ ອັນນີ້ ອັນນີ້ກໍໄດ້ ແບບນີ້ບໍ່? ຄືລະ ດີເລີຍ. ລ້າງກ່ອນລູກ ໄປລ້າງກ່ອນໄປ ແລ້ວເປີດນ້ຳຈັກໂລດ. ເຄີຍຢູ່ແລ້ວຫວາ ໜຶ້ງເຂົ້າຊື່. ຕ້ອງເອົາອັນຫວດ ຫຼືອີ່ຫຍັງ ຫວດເນາະ ໜຶ້ງໃສ່ຫວດມັນຈັ່ງຄັກເນາະ. ແຕ່ວ່ານີ້ສຸກໄວກວ່າເດ້. ແຕ່ກໍມັນກໍສຸກໄວ ເພາະວ່າມັນ ໜຶ້ງໃສ່ນີ້ມັນເຮັດແບບນີ້ບໍ່ໄດ້. ໄດ້ແລ້ວ ຕົກກົ້ນນັ້ນລະເບິດ. ທີມງານໃຫ້ເບິດທຸກຄົນເລີຍນີ້ ເຈົ້າເຮັດ. ຊິກ ຊິກ ຊິກນີ້ ພົກ ປຸ້ມລົງ ປືດໝົດເລີຍ ຮຽບຮ້ອຍເລີຍ. ແມ່ນ ຢ່າລວງ ແຕ່ວ່າຍັງບໍ່ເຮັດໄມ້ກະດ້າມຢູ່. ໂອ້ ວ່າແລ້ວກໍຊິຕັດໄມ້ບັກຂາມກ່ອນ ເອົາເຫຼົາລົງມາ. ໄມ້ກະດ້າມໄດ້ນີ້ນະ. ໄມ້ກະດ້າມເດ້ລູກເອີຍ. ລະກັນ ລະກັນກະເຕົາ ປິດ ກະເຕົາ ເອົາກະເຕົາ. ປີ້ນກ່ອນລູກ ປີ້ນກ່ອນ. ປີ້ນ ປີ້ນຫຍັງບໍ່ໄດ້ແບບນີ້. ໂອ້ຍ ແມ່ນກໍນັ້ນລະ. ໂອ້ ບໍ່ໄດ້ດອກແບບນີ້. ໄມ້ກະດ້າມເນາະ ມັນໃຫຍ່. ແລ້ວວ່າຊິເຮັດ ໂອ້ຍ ເນາະ ນ້ອງເພິ່ນໄດ້ບັດນີ້ພີ່ນ້ອງ. ໄມ້ກະດ້າມເນາະ. ແຕ່ວ່າຊິຕັດນຳໄມ້ບັກຂາມ. ໄມ້ກະດ້າມ. ຊື້ມານຳບໍ່ຍາວເອີຍ ບໍ່ຍາກດອກ. ຊື້ເອົາແລ້ວບໍ່? ຊື້ເອົາແລ້ວ ດ້າມ 10-20 ພັນ. ບໍ່ໄດ້ຊື້ຈັກເທື່ອນີ້ນະ. ຖືວ່າລາວກໍເກັ່ງເດ້ ລາວເປັນນະວ່າ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໜຶ້ງເຂົ້າໃຫ້ພໍ່ໃຫ້ແມ່ກິນໄດ້ແລ້ວ. ໜຶ້ງເຂົ້າໃຫ້ພໍ່ໃຫ້ແມ່ໄດ້ແລ້ວ. ໄດ້ແລ້ວລູກ ປິດໄວ້ກ່ອນ. ໄມ້ກະດ້າມນະ ແມ່ເຖົ້າເຮັດໃຫ້ ໄມ້ກະດ້າມ. ບໍ່? ໂອ້ ມັນແຖວເຮືອນເຈົ້າມີໄມ້ສັງໄພບໍ່? ໄມ້ສັງໄພ. ໄມ້ໄຜ່ນະ. ບໍ່ມີ. ໄປຕັດເອົາຢູ່ສວນພຸ້ນແຫຼະ. ໂອ້ ບໍ່ມີ. ໄປໆ ໃສ່ໄປຕະກຸຕະກຸລູກ. ຕະກຸ ມັນເຍອະ. ລຽງເກັ່ງໆໆ ນ້ອງລຽງນີ້. ແຕ່ວ່າໝໍນີ້ຢາກອາຍໝໍນີ້ເນາະ. ຢາກອາຍບໍ່? ບໍ່ອາຍ. ອາຍຫຍັງ? ບໍ່ອາຍຕິ ອອກກ້ອງນຳກັນເປັນເທົ່າໃດແຫຼະ? ຮະ? ບໍ່ແຕ່ງ ອາຍບໍ່? ບໍ່. ໄດ້ເນາະ. ບໍ່ໄດ້ອາຍ. ຊິຈັກຢາກອາຍຫຍັງເດ ພີ່ນ້ອງເອີຍ. ດຽວເທິງເພີ່ມຊິ ອັນນ່າ ເອົາ ເອົາຕົ້ນມາປັກ. ເອົາຕົ້ນປັກບໍ່? ບໍ່ໄດ້ກໍເອົາອອກມາໄດ້ເປັນຫຍັງຈະ ກໍໄດ້ ເອົາອອກມາວາງໄວ້ນີ້ກໍ ໄດ້ ພໍໄດ້ນ້ອງເພິ່ນຮູບໄດ້ ຮູບໄດ້ນີ້ນະ. ໂດຍໆ ໄປ ເອົາອອກມາກ່ອນຊະເນາະ. ທາງອາຈານ ໄດ້ອະ ບໍ່ໄດ້ ຄັນແລ້ວນ້ອງເພິ່ນມາກ່ອນ. ຢ່າຊິຕັດຕົ້ນໄດ້ບໍ່? ຊື້ໂກຍມາເນາະ ບໍ່ໄດ້ຊື້ໂກຍມາເນາະ. ຍັງບໍ່ ໄດ້ ນ້ອງປະ ນ້ອງປະ ຂະໜາດວ່າກວດນ້ຳຢູ່ ໄປໄວ້ຢູ່ເດີພີ່ນ້ອງເນາະ. ເພາະວ່າອັນດິນຫຼາຍ ບໍ່ມີເງິນທອນ. ບໍ່ຍາວ. ໂດຍລູກ. ໃຫ້ນ້ອງປັກບໍ່? ບໍ່ ລຸງເຮີມພຸ້ນລູກ ໃຫ້ລຸງເຮີມພຸ້ນ. ລະວາງໄວ້ໃຫ້ເຈົ້າເບິ່ງຊື່ ລະວ່າບໍ່ ຄັນໃຫ້ນ້ອງປັກນີ້ບໍ່ມີເງິນໃຊ້. ໂອ້ ບໍ່ເປັນຫຍັງ. ເງິນບໍ່ໄດ້ເອົາມາ. ບໍ່ນີ້ຄືເງິນມາແຕ່ກີບເລີຍ. ຂ້ອຍຖືແຕ່ ກະວ່າຊິມາອັນຕາລາບໜ້າເດ້ໂຕນີ້. ບໍ່ ເງິນນະຢູ່ພໍ່ ພໍ່ໄປຊາຍແດນແລ້ວ. ໂອ້ ຂ້ອຍຖືແຕ່ 50 ພັນບໍ່ໄດ້ເລີຍ. ບໍ່ນີ້ມີ 20 ພັນ. ເອົາ ເຮັດນຳກັນຕິ ຄົນລະ 20 ພັນ. ເອົາ 50 ບໍ່ມີເງິນທອນ. ບໍ່ມີເງິນທອນ. ໂອ້ ເອົາ ມີ ທອນເອົານີ້ກໍໄດ້ນີ້. ຕັ້ງໄວ້ຢູ່ນີ້ກ່ອນ. ຈັບລູກ ຈັບ ຈັບ. ເອົາ ຈັບຈິງໆ. ເອົາ ມາຈັບພີ້ກ່ອນ ເອົາມາຖ່າຍຮູບເລີຍ. ຈັບ ໂອ້ ຫຼ້າຈັບອັນນັ້ນລຽງລູກ. ຈັບຕົວນັ້ນເຈົ້າ. ໂອ້ ເອົາບຸນນຳກັນ ເອົາບຸນນຳກັນ. ຢ່າບັງໜ້າເດີລູກ ເນາະ. ເຈດີ ບໍ່ເຫັນໜ້າເຈດີ ບັງໜ້າເຈດີເນາະ. ເຈດີ ນັ້ນ ນັ້ນແຫຼະ. ບໍ່ເຈດີໄວ້. ເຈດີຈັບ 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 ລຽງນົບມືກໍໄດ້. ລຽງນົບມືລູກ. ນົບມືເຈົ້າ. ຍັບກໍ ໂອເຄ ພີ່ນ້ອງເອີຍເນາະ. ເນາະ ບຸນນຳກັນ. ເມື່ອຄືນນີ້ທັງອາຈານເນາະ ໂດຍ ກັບ ເມື່ອຄືນນີ້ ມີນ້ອງນິວ ແລ້ວກໍ ມີນ້ອງນິວ ແລ້ວກໍເນາະ ບ່າວເພິ່ງ ທາງເຮົາ ແລ້ວກໍບ່າວເພິ່ງ. ເມື່ອຄືນນີ້ພີ່ນ້ອງປັກເນາະ ທາງເຮົາກໍລ້ານກັບ 40 ພັນ ທາງນ້ອງນິວ 3 ແສນ ພີ່ນ້ອງເອີຍເນາະ. ບ່າວເພິ່ງ 1000 ບາດ 1000 ບາດກໍໄດ້ 6 ແສນເທົ່າໃດບຸເນາະ. ໂດຍ ປະມານ 6 ແສນໜ້ອຍໆ ພີ່ນ້ອງເອີຍເນາະ. ອັນນີ້ເນາະ ຫາໃຫ້ ໄປເອົາ 20 ບາດ. ໂອ້ ໃຊ້ 40 ບາດ. 20 ບາດ. ຕອນນີ້ 20 ບາດ. ໂອ້ 20 ບາດ. ມີການເວົ້າໄທອີກ. ໄທອີກ 20 ບາດ. ຈຶ່ງຢູ່ໄປ 20 ບາດ ຢູ່ໄປ 20 ບາດ. ເນາະ. ດີໄດ້ແລ້ວ ເບິ່ງພີ່ນ້ອງເອີຍ ອັນຄຸຍກັບນ້ອງເພິ່ນຖ້າເດີອາຈານເດີ. ດຽວຂ້ອຍຊິເອົາເຂົ້າຊະກ່ອນ ຢ້ານວ່ານ້ອງເຮັດບໍ່ເປັນນະ. ມາພີ່ນ້ອງເອີຍເນາະ ໃຫ້ອັນ ດຽວບ່າວຍາວຊິ ເຂົ້າ ຂອງ FC ແດ່ ຂອງ ຊິຕົ້ມໄຂ່ ຕົ້ມໄຂ່ໃຫ້ນ້ອງເພິ່ນກິນກ່ອນ. ສຸກແລ້ວບໍ່ນີ້ ນ້ອງລ້ຽງ? ສຸກແລ້ວບໍ່ນີ້ລູກ? ເອົາ ອ້າຍໜຶ່ງຄືອ້າຍ ເອົາ ລະວ່າຈະຖາມ ສຸກ ແລ້ວ ຮ້ອຍບໍ່? ຮ້ອຍ. ຮ້ອຍ ເອົາ ບໍ່ແມ່ນວ່າກິນແລ້ວ ມັນຊິເລະເລີຍ ມັນຊິເລະ ບໍ່ແມ່ນວ່າກິນແລ້ວກຶບໆໆໆເດ້. ບໍ່ ສຸກ. ຮ້ອຍເນາະ. ໂອເຄເນາະ ລະວ່າຢ່າມາຕຶງເຈົ້າຮ້ອນ ລະວ່າຊິໃສ່ເອງ. ນັ່ງ ນັ່ງນີ້ກໍໄດ້ ນັ່ງເນາະ. ຈຶ່ງຮ້ອນ. ເອົ້າ ຄືບໍ່ໃສ່ກະໂຕກໃຫ້ມັນເຢັນກ່ອນ? ບໍ່ໄດ້ໄປຊັກກ່ອນນີ້ກໍເນາະ ອັບນະ ເຈາະມົງ. ໃສ່ກະໂຕກໃຫ້ມັນເຢັນກ່ອນບໍ່ນາງ? ແມ່ນ. ບໍ່ມີເຫດຜົນລູກເອີຍ. ລາວຢ້ານອັນ ມັນອັນນັ້ນເດ້ ເຫື່ອມັນອອກແລ້ວມັນຊິອັນນັ້ນ ມັນເລະ ມັນເລະ ມັນລະລາຍ. ລະວ່າ ບ່າວບໍ່ເຄີຍອັນເພື່ອເຂົ້າເຮັດໃຫ້ລະວ່າເດ້. ລຽກຈັດໄປ. ກໍເລັກຊ່ອງກໍເຈາະ. ໃສ່ນ້ຳກ່ອນເດີລູກເດີ. ນີ້ນ້ຳນີ້ກໍໄດ້ນີ້ລູກ. ລ້າງກ່ອນບໍ່? ລ້າງກ່ອນ. ລອງ ບໍ່ແມ່ນວ່າໃສ່ນ້ອງເພິ່ນເດ້ພີ່ນ້ອງເອີຍ ແຕ່ບໍ່ຍັງເຮັດເອງກໍໄດ້ ແຕ່ວ່າໃຫ້ພາບມັນອອກມາງາມຫາພີ່ນ້ອງເນາະ. ພາບອອກມາງາມ. ຮຶບ ຮຶບ ໂອ້ ໂອ້ ໄມ້ກະດ້າມ ເອົາໄມ້ກະດ້າມດຽວ. ກະດາດລະອັນນັ້ນນະ. ໄປຫັ້ນແຫຼະ ໄປ. ບ້ານເຮົາຊິຮ້ອງໄມ້ກະດ້າມ. ມາເຈີຫຍັງ? ຮ້ອງໄມ້ກະດ້າມຄືກັນ. ຮະ? ແມ່ໄມ້ ລະໄມ້ ລະໄມ້. ແບບນີ້ມັນຊິຫັກ. ໄວ້ພຸ້ນລູກ ໄວ້ພຸ້ນ. ຕັ້ງໄວ້ໂລດເດີ. ໂອເຄ ດຽວວ່າຊິເອົາໄຂ່ມາຕົ້ມ. ໄມ້ກະດ້າມກໍໄດ້. ຍາຍ ໄມ້ກະດ້າມໄດ້. ໄດ້ແລ້ວ ກ້ວຍໆ ເທົ່ານັ້ນກໍໄດ້ແລ້ວ. ໄມ້ກະດ້າມ ໄມ້ຜ່າເລີຍ. ຮະ? ມີຕະບາດເລີຍ ບາດເລີຍ. ຮະ? ແບະ. ອຸ້ຍ ແບະກັນຢູ່. ໃສ່ກັນ ໃສ່ກັນ ເຮັດໃສ່ກັນນະ. ລະວ່າຖ້າໃຫ້ຫັກ ໃຫ້ເຮັດຫັກ ໃຫ້ມັນໃຫຍ່. ນີ້ມັນອ່ອນໂພດ. ເບິ່ງ ເອົາບ່ວງໃຫ້ນ້ອງເພິ່ນກ່ອນ. ແລ້ວມາເພິ່ນເຫາະ ເພິ່ນຮ້ອນ ເພິ່ນຕັກໃສ່ໃຫ້ນະພີ່ນ້ອງ. ບໍ່ໄດ້ໃສ່ເລີຍ ໃສ່ແຫຼະພີ່ນ້ອງ ເອົາໃສ່ເອົາ. ນີ້ ກະດ້າມ ໄມ້ກະດ້າມ. ເອົາ ຕັ້ງກ່ອນເດີ. ຕັກໃຫ້ໂລດ. ເວີຍ ເກັບກ່ອນ. ໂອ້ ງານນີ້ນ້ອງ ອັນນ່າ ນ້ອງດຽງ ນ້ອງດຽງເປັນຄົນໂຊສີມືພີ່ນ້ອງເອີຍເນາະ. ມາ ກະຕັກເລີຍ. ເຂົ້າບໍ່ຢາກມາຫຼາຍຈານເອີຍ ຢ່າຫຼາຍ ກິນເບິດໜຽວ. ຊ່ຳນີ້ກໍພໍແຮງແລ້ວ. ແມ່ນ. ເມື່ອຄືນນີ້ກໍຍັງບໍ່ໄດ້ເບິດເລີຍ. ຂ້ອຍມາສອງອອງເຕົ້າ. ໄດ້ ຄືນ. ຍັງກໍຕັກແລ້ວເນາະ. ຕັກເລີຍລູກ ຕັກຂຶ້ນເລີຍ. ຕັກຂຶ້ນໂລດ ຕັກຂຶ້ນໂລດ ບໍ່ເປັນຫຍັງ. ເປັນຫຍັງເນາະ ຕັກຂຶ້ນເລີຍ. ໜຶ່ງນະ ຂະໜາດໜຶ່ງ ທີແລກຜູ້ຍິງພີ່ນ້ອງເອີຍ ໄດ້ກິນເຫື່ອກິນແຮງຍ້ອນໄດ໋. ຜູ້ຊາຍລູກຂ້ອຍ ໂອ້ຍ ຂ້ອຍຍັງ ໜຶ້ງເຂົ້າໄດ້ແລ້ວບໍ່? ຂ້ອຍຍັງບໍ່ເຄີຍໃຫ້ລູກຊາຍຂ້ອຍໜຶ້ງເຂົ້າໃຫ້ກິນຈັກເທື່ອ. ຜູ້ໃຫຍ່ດອກວ່າ ໝໍຜູ້ໃຫຍ່ນະ. ຈັກປີແລ້ວນ້ອງສາທິດ? ສ່ຳນ້ອງດຽງ. ສ່ຳນ້ອງດຽງ. ແມ່ນ 13. ນ້ອງດຽງ 13. ແມ່ນ. 13 ຍັງບໍ່ເຕັມເນາະ ນ້ອງດຽງເນາະ. ເນາະ ປະມານ ນ້ອຍກວ່າໄດ້ເນາະ. ກາງໆນະ. ນ້ອງພອຍເຈົ້າເດ້ຊະ? ຮະ? ນ້ອງພອຍເຈົ້າໃຫຍ່ກວ່ານີ້ເນາະ. ນ້ອງແພວ. ນ້ອງແພວເນາະ. 15 ປີແລ້ວ. ກວ່ານີ້ແລ້ວເນາະ. ແມ່ນ ກວ່ານີ້ ແລ້ວ. ເປັນເອື້ອຍ ເປັນເອື້ອຍອັນນ້ອຍໆຜູ້ນີ້ເບິດເນາະ. ລຸ້ນເອື້ອຍແຕງຈິງ. ໂອ້ ແຕງຈິງ 14 ບໍ່? ສູສີກັນ. ຢ້ານເຕັດ. ເຮີ້ຍ ໄປຖ້າເດີ ແລ້ວຂ້ອຍເອົາອັນ ເອົາໄຂ່ບໍ່? ໄຂ່ມາກ່ອນ. ເອົາປິດເມຍບາດນີ້ ພີ່ນ້ອງເອີຍ. ຊິທອດຫຼືຊິຕົ້ມ? ຕົ້ມນຳ ທອດນຳ. ນຳບໍ່? ເອົາ ພີ່ນ້ອງເອີຍເນາະ ຮຽບຮ້ອຍບາດນີ້ເນາະ. ໂອ້ ມາໄດ້ກິນເຂົ້າຍ້ອນເດ້ ສາມສາວນີ້ ພີ່ນ້ອງເອີຍເນາະ. ນ້ອງລຽງເນາະ ຈັກໜ່ອຍ ພີ່ນ້ອງເອີຍ ບ່າວຍາວເພິ່ນຊິເອົາໄຂ່ອອກມາຕົ້ມ ໃກ້ຊິ 8 ໂມງແລ້ວເນາະ. ໄດ້ຍິນວ່າແຫ່ປະມານ 9 ໂມງ 9 ໂມງຫຼື 10 ໂມງແຫຼະ ພີ່ນ້ອງເອີຍເນາະ. ໄຂ່ແຕກຈານເອີຍ. ຮະ? ໄຂ່ແຕກ ເພາະວ່າລາວຂັບລົດຈັກມາເດ້. ມັນຊິແຕກຫຼາຍໜ້ອຍຢູ່ເມື່ອຄືນນີ້ນະ. ເອົາອອກກ່ອນ ຢ່າມັນເນົ່າ. ມັນເນົ່າໄຂ່ເດ້ນີ້ ຄັກກະດີເດ້. ແຕກຫຼາຍໜ່ວຍເລີຍເນາະ. ໜຶ່ງ ທອດເນາະ ໂຕທີ່ມັນແຕກ ເອົາໂຕທີ່ມັນແຕກທອດເອົາແຫຼະ. ໂດຍ ຊິຫຼາຍ ໄກ່ກັບໄຂ່ອັນໃດເກີດກ່ອນກັນ? ໄກ່. ອ້າວ ໄຂ່ ຮະ? ແລະໄຂ່ ໄຂ່ ໄຂ່. ແລ້ວໄກ່ມັນເກີດມາຈາກໃສ? ເກີດມາຈາກໄຂ່. ອ້າວ ອັນໃດເກີດກ່ອນກັນລູກ? ອັນໃດເກີດກ່ອນ? ຮະ? ໄຂ່ ໄຂ່ເກີດກ່ອນ. ອ້າວ ແລ້ວໄກ່ມັນເກີດມາຈາກໃສຊະບັດນີ້? ເອົາມັນອອກຈາກເປືອກ. ມັນກໍຕ້ອງມີແມ່ມັນຕິ. ແມ່ ແມ່. ມີແມ່ໄກ່ກໍຈະມີໄຂ່. ບ່າວບຸນ ໄກ່ກັບໄຂ່ໃດເກີດກ່ອນກັນ? ໄກ່ກັບໄຂ່. ຮະ. ເອົ້າ ບໍ່ເຮັດ ບໍ່ສົນໃຈ. ພີ່ນ້ອງກໍຍັງຫາຄຳຕອບບໍ່ໄດ້ເດ້ນີ້ເນາະ. ໄກ່ກັບໄຂ່ຕິ. ໄກ່ກັບໄຂ່ໃຜເກີດກ່ອນກັນ? ອາຈານລາວຖາມວ່າໃຫຍ່ ລາວວ່າກໍບໍ່ຮູ້ຄືກັນລູກ. ເຫັນບໍ່ ຖາມ. ເອົາລົງຕອນຮ້ອນໆ ບໍ່ແຕກປົກແລ້ວບໍ່ ບ່າວຍາວ? ຮະ ແຕກບໍ່ຊະ? ຕອນເຮົາຕົ້ມນ້ຳຮ້ອນ ມັນຮ້ອນ ແລ້ວເອົາໂຕນລົງ ມັນຊິບໍ່ລະເບີດບໍ່? ບໍ່ແຕກ. ກັນໂຕຄືຫ້ອງຫຍັງນະ? ຮະ? ແມ່ນ. ບໍ່ ແຕ່ກີ້ມັນເປັນເຮືອນຄົວເຂົາເຈົ້າ. ເຮືອນຄົວ ຄົວແບບເຂົາເຈົ້າເຮັດຢູ່ເຮັດກິນນີ້ເດ້. ໄກ່ກັບໄຂ່ ອັນໃດເກີດກ່ອນກັນ? ໄກ່ບໍ່? ໂອ້ໂຫ ບໍ່ຊ່າງໄດ້ປຸງບໍ່ຈະດີບໍ່. ໄປຊະ ລ່ຳລາ ທຳບໍ່ນັ້ນເດີ. ໃຊ່ ກັບໃນໃຫ້ ປຸງກ່ອນຊະ. ຂໍໂຕເລີຍ. ແກະໝວກໃນຕູ້ກັບ. ຈ້າ ຈ້າ ຈ້າ. ພໍ້ກັນ ພຸ້ນແຫຼະພີ່ນ້ອງ ຄລິບໜ້າຄລິບໃນພຸ້ນແຫຼະເນາະ. ໂອເຄ ໂອເຄ ໄປແລ້ວລະ ໄປ ສະບາຍດີປ້າລຸງເດີ. ສະບາຍດີ ສະບາຍດີເນາະ. ຢາກບໍ່ເຂົ້າ? ຢາກເລີຍ. ຫິວແລ້ວ. ກິນບໍ່? ຫຶ? ບໍ່ ວ່າຈະໄດ້ ບໍ່ລູກ? ກິນ. ກິນບໍ່? ໂອເຄ. ໂອ້ ລຸງໃຫຍ່ ຫຼໍ່ດີລຸງນີ້. ສະບາຍດີລຸງ. ສະບາຍດີພີ່ນ້ອງ. ຕົ້ມໄຂ່ແລ້ວລຸງ. ບໍ່ຄ່ອຍເຫັນຮຸ່ງປານໃດ ຖອດແວ່ນກ່ອນ ເອົາຄວາມເທ່ໄວ້ກ່ອນຊ່ວງ ເອົາຄວາມເທ່ໄວ້ກ່ອນບໍ່? ໂອ້ ພໍດີຕົ້ມໄຂ່ໃຫ້ນ້ອງເພິ່ນກ່ອນ. ໃຫ້ຕົ້ມໄຂ່ບໍ່ຊຽງເອົາມາເມື່ອຄືນນີ້ ແມ່ໃຈດີເພິ່ນມາມອບໃຫ້ເນາະ ພີ່ນ້ອງເອີຍ ກິນນຳກັນ ພີ່ນ້ອງເອີຍເນາະ. ນ້ອງເພິ່ນຢາກກິນເຂົ້າ ກະຕົ້ມໄຂ່ນີ້ແຫຼະໃຫ້ນ້ອງເພິ່ນກິນ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງຊະ ພີ່ນ້ອງເອີຍ ດຽວໃຫ້ທາງລຸງເຮີມລາວປັກຕົ້ນ ໃຫ້ນ້ອງເພິ່ນປັກຕົ້ນຊ່ອຍເດີລຸງເດີ. ດຽວເຮົາຊິທອດໄຂ່ສູ່ກິນ. ເອົາ ຢູ່ດີມີແຮງ ລ່ຳໆລວຍໆ ເບິດຄູ່ສູ່ຄົນເດີ. ຕົ້ມຈັກໜ່ວຍ ອັນ ຖາມກ່ອນ. ຫຼາຍໜ່ວຍເຕີບນະ. ເອົາລົງບໍ່? ເນາະ ໄມ້ກັນສັ່ນ ອັນໃຈດີບໍ່ນີ້ລູກ? ເອົາໄຂ່ລົງໃຫ້ລາວບ່າວແດ່. ບໍ່ ໃຈດີ ໃຈດີ. ລອງໃຈດີເບິ່ງດູ. ເອົາໄຂ່ລົງ ເອົາໄຂ່ລົງລູກ ເອົາໄຂ່ລົງ ລອງ ອ່ະ ໄຂ່ລົງໝໍ້ເບິ່ງດູ ເປັນບໍ່? ມາລູກ ມາ ຕ້ອງຝຶກເດ້ພີ່ນ້ອງເອີຍ ຝຶກເດັກນ້ອຍນີ້ກ່ອນ. ເອົາລົງລູກ ເອົາລົງ ລົງໝໍ້ ລົງໝໍ້ ເອົາລົງລູກ ເອົາລົງເລີຍ. ອັນໂຕປັກມັນເບິດຍັງບໍ່ຍາວ? ຮະ? ອັນໂຕປັກຜ້າປ່ານີ້ເບິດຍັງ? ເບິດແລ້ວລຸງເອີຍ. ເອົາໃສ່ກັນລົດແລ້ວແຫຼະ. ກະເຮັດໄດ້ຊະ ເອົາອີກລູກ ເອົາໝົດນະ ບໍ່ໝົດກໍໄດ້ ໄມ້ຈັກສອງໜ່ວຍ. ເຮັດໄດ້ຊະລຸງ ເຮັດໄດ້ຊະ. ມັນເບິດທຸກອັນໄດ້ບໍ່ນະ? ແມ່ນ. ເອົາ ພີ່ນ້ອງເອີຍ ຢູ່ດີມີແຮງ ໂຊກໝານລ່ຳລວຍເບິດຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ສະບາຍດີລູກ ສະບາຍດີ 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 ພີ່ນ້ອງເອີຍເນາະ. ເຈີກັນໃນຄລິບໜ້າ ພີ່ນ້ອງເອີຍ ໄປກ່ອນ ສະບາຍດີ.